ເມືອງສີສັດຕະນາກ ໄດ້ຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນ ພ້ອມທັງຮ່ວມກັນປູກຕົ້ນໄມ້ເພື່ອຄວາມຮົ່ມເຢັນ, ທັງເປັນການສ້າງສໍສີຂຽວ ແລະ ຊົມເຊີຍວັນປູກຕົ້ນໄມ້ແຫ່ງຊາດອີກດ້ວຍ. ພິທີສະເຫຼີມສະຫຼອງວັນເດັກນ້ອຍສາກົນຂອງເມືອງສີສັດຕະນາກ ໄດ້ຈັດຂຶ້ນໃນວັນທີ 29 ພຶດສະພາ 2026 ຢູ່ໂຮງຮຽນປະຖົມສົມບູນໂພນປ່າເປົ້າ, ໂດຍການເຂົ້າຮ່ວມຂອງທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ພ້ອມດ້ວຍຄູອາຈານ, ຜູ້ປົກຄອງ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ຂຶ້ນຜ່ານຄວາມເປັນມາ ແລະ ຄວາມສຳຄັນຂອງວັນເດັກນ້ອຍສາກົນວ່າ ວັນເດັກແຕ່ລະປີແມ່ນເຫດການພິເສດໜຶ່ງທີ່ມີຄວາມໝາຍຕໍ່ເດັກ, ຈຸດປະສົງແນໃສ່ຊຸກຍູ້ສົ່ງເສີມ, ພັດທະນາ ແລະ ປົກປ້ອງເດັກໃນທົ່ວໂລກ. ຍ້ອນເຫັນໄດ້ຄວາມສຳຄັນຂອງເດັກທີ່ເປັນອະນາຄົດຂອງຊາດ, ບັນດາປະຊາຊາດໃນທົ່ວໂລກຈຶ່ງໄດ້ມີການສະເຫຼີມສະຫຼອງວັນເດັກສາກົນຕາມເງື່ອນໄຂ ແລະ ສະພາບຕົວຈິງຂອງປະເທດຂອງຕົນ. ວັນເດັກນ້ອຍສາກົນວັນທີ 1 ມິຖຸນາ ຫຼື International Children Day ເລີ່ມເມື່ອປີ 1924 ກອງປະຊຸມສະມັດຊາໃຫຍ່ຂອງສັນນິບາດນານາຊາດໃນວັນທີ 16 ກັນຍາ 1924 ໄດ້ຮັບຮອງເອົາຖະແຫຼງການເສີແນວກ່ຽວກັບສິດທິຂອງເດັກເປັນຄັ້ງທຳອິດ, ເຊິ່ງໄດ້ປະກາດວ່າເດັກມີຄວາມຕ້ອງການໃນການປ້ອງກັນ ແລະ ດູແລເບິ່ງແຍງເປັນພິເສດ, ລວມທັງການຊຸກຍູ້ສົ່ງເສີມ, ພັດທະນາ ແລະ ປົກປ້ອງທີ່ເໝາະສົມທາງດ້ານກົດໝາຍແກ່ເດັກກ່ອນເກີດ ແລະ ຫຼັງເກີດ, ຍ້ອນວ່າເດັກຍັງບໍ່ທັນມີວຸດທິພາວະທີ່ສົມບູນຄົບຖ້ວນທາງດ້ານຮ່າງກາຍ ແລະ ຈິດໃຈ. ປີຕໍ່ມາ, ກອງປະຊຸມໂລກຄັ້ງທຳອິດເພື່ອຄວາມເປັນຢູ່ທີ່ດີຂອງເດັກໄດ້ຖືກຈັດຂຶ້ນຢູ່ທີ່ເຊີແນວ ປະເທດສະວິດເຊີແລນ ໃນວັນທີ 1 ມິຖຸນາ 1925 ແລະ ກໍໄດ້ປະກາດເອົາວັນດັ່ງກ່າວເປັນວັນເດັກສາກົນ. ຈຸດປະສົງແມ່ນເພື່ອຊຸກຍູ້ສົ່ງເສີມ, ພັດທະນາ ແລະ ປົກປ້ອງເດັກ. ການສະເຫຼີມສະຫຼອງວັນເດັກສາກົນຈະມີການອອກບົດປາໄສກ່ຽວກັບສິດທິ, ຄວາມເປັນຢູ່ທີ່ດີຂອງເດັກ ແລະ ການດຳເນີນກິດຈະກຳຕ່າງໆເພື່ອເດັກ. ໃນພິທີຍັງໄດ້ມີການສະແດງສິລະປະວັນນະຄະດີ, ມີກິດຈະກຳຖາມຕອບ, ແຈກຂອງລາງວັນ, ຢາຍຂອງຂວັນ, ເຂົ້າໜົມ ແລະ ນ້ຳຫວານໃຫ້ນ້ອງນ້ອຍນັກຮຽນທີ່ເຂົ້າຮ່ວມ. ຈາກນັ້ນ, ຄະນະປະທານ, ຄູອາຈານ, ນ້ອງນ້ອຍນັກຮຽນ ແລະ ພາກສ່ວນກ່ຽວຂ້ອງ ຍັງໄດ້ຮ່ວມກັນປູກຕົ້ນໄມ້ໃຫ້ໝາກ, ຕົ້ນໄມ້ປະດັບໃສ່ເດີ່ນໂຮງຮຽນດັ່ງກ່າວ ເພື່ອເປັນຮົ່ມເຢັນ, ທັງເປັນການສ້າງສໍສີຂຽວ ແລະ ຊົມເຊີຍວັນປູກຕົ້ນໄມ້ແຫ່ງຊາດອີກດ້ວຍ.